ສະບາຍດີເດີ. ໂດຍ 10,000 ກີບ ລູກເຕົ້າລູກຫຼານ ຊິໃຫ້ທາງນ້ອງບ້ານໃກ້ເພິ່ນໃສ່ບາດ ພີ່ນ້ອງເອີຍ. ເອົາອີ່ຫຼ້າໃສ່ບາດເດີ. ຈຳເປັນຈະໄດ້ແຜ່. ໂດຍ ຜູກໄວ້ແລ້ວ ອາຈານບໍ່ໄດ້ໄປທາງອື່ນແລ້ວບາດນີ້. ເປີດພາບມາມື້ນີ້ ພີ່ນ້ອງເອີຍ ຢູ່ທີ່ວັດຈຸລາ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ມື້ນີ້ກະວ່າຊິມາໃສ່ບາດເອົາພະຂຶ້ນ ພີ່ນ້ອງເອີຍ ຫຼັງຈາກທີ່ວ່າມື້ວານນີ້ເນາະ ຕົກຜາຊາຍ ພີ່ນ້ອງເອີຍ. ຕອນນີ້ກະພໍ່ໆແມ່ໆ ພີ່ໆນ້ອງໆເນາະ ເພິ່ນກຳລັງທະຍອຍມາ ພີ່ນ້ອງເອີຍ. ໂອ້ ຄັກເນາະ ສະບາຍດີເດີ. ໂດຍ ບັນຍາກາດມື້ນີ້ເນາະ ທີ່ວ່າສາວໜູນາເອົາມາຝາກ ເອົາມາຕ້ອນພີ່ໆນ້ອງໆ ພີ່ນ້ອງເອີຍ. ທີ່ວ່າເພິ່ນຊິໃສ່ບາດ ແລ້ວກະຜູກແຂນພະ ເປັນມື້ທີ່ວ່າເອົາພະຂຶ້ນເດ້ມື້ນີ້ ພີ່ນ້ອງເອີຍ. ພໍ່ໆແມ່ໆເພິ່ນກຳລັງທະຍອຍມາ ພີ່ນ້ອງເອີຍ. ໂອເຄເນາະ ກ່ອນອື່ນກໍຫັນໜ້າຫັນຕາມາທາງພີ້ກ່ອນເນາະ. ສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາ ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ກັບພາບບັນຍາກາດຕອນທີ່ວ່າໃສ່ບາດນຳ ພີ່ນ້ອງເອີຍ ມື້ນີ້ເນາະ. ເພາະວ່າມື້ນີ້ກໍມາກັບບ່າວມິກແດ່ ພີ່ນ້ອງເອີຍ ແລ້ວກໍທັງນ້ອງດວງນຳເດີ. ໂດຍ ມາໃສ່ບາດເນາະມື້ນີ້. ມາທຳບຸນທຳບຸນ. ໂດຍ. ນີ້ມາວັດຕົກ ເອີ້ນຊະວັດພະທາດ ຕົກຜາຊາຍ ຜາຊາຍເນາະ. ແມ່ນ. ມາໃສ່ບາດ ໃສ່ບາດເອົາພະຂຶ້ນນຳມື້ນີ້ເນາະ. ພະຂຶ້ນນຳ. ແມ່ນ ມື້ນີ້ແຫຼະ. ຍັງເລີຍເດ້ ຍັງເລີຍ ຢູ່ພຸດທະຮູບເພິ່ນລຽນສະຫຼາຍທາງນັ້ນ. ຊາວພະ ເອົາເປັນສາເນາະ. ເພາະວ່າເພິ່ນຄາກິດນິມົນຫຼາຍເດ້. ຫຼາຍ. ໂດຍ ກໍເລີຍວ່າເອົາຂຶ້ນຊ້າແດ່. ບໍ່ ຫັ້ນຕາມແຜນເພິ່ນວ່າ 3 ວັນຊິເອົາຂຶ້ນ. ເອົາມັນເລີຍເດ້ ເອົາວັນທີ ມື້ນີ້ກໍວັນທີ 21 ເດ້. ວັນທີ 21. ໂດຍ ພໍດີ ເຂົາເຈົ້າຂຶ້ນປະມານວັນທີ 18 19. ໂດຍ ເພາະວ່າຫຼາຍໆວັດກະ ຄືບໍ່ພ້ອມກັນນັ້ນນະ. ແມ່ນ ບໍ່ຄືຕອນເອົາລົງ ເອົາລົງພ້ອມກັນ ແຕ່ວ່າຕອນຂຶ້ນນີ້ຂຶ້ນໃຜຂຶ້ນມັນເລີຍ. ເອົາ ເພາະວ່າຢູ່ວັດເຂົາເຮັດກອງຜາຊາຍ ເຂົາເຮັດກອງຜາຊາຍ. ໂດຍ ໄປ ມີແຕ່ວ່າເຂົ້າໄປທາງໃນເນາະ ລ່າສຸດພີ່ນ້ອງເອີຍ ສາວໜູນາພໍ້ໃຜມື້ນີ້ ໂອ້ຍເນາະ ພໍ້ນ້ອງຫວານ ສະບາຍດີເດີອີ່ຫຼ້າ. ສະບາຍດີເດີ. ໂດຍ ມື້ວານນີ້ບໍ່ໄດ້ມາເດ້ເນາະ ມື້ວານນີ້ເນາະ. ບໍ່ ມື້ວານບໍ່ໄດ້ມາ. ບໍ່ ປາເທີ ມື້ນີ້ສະມາຈົບສະມາງາມແທ້ນ້ອງຫວານ ມື້ນີ້ມາທຳບຸນ ທຳບຸນ ໃສ່ບາດໜ້ອຍລະເນາະ. ໂດຍ. ພໍດີຜູກແຂນພະແລ້ວພຸ້ນເດ້ເນາະ ຈັ່ງຊິໄດ້ເມືອ. ແມ່ນ ເຂົາຜູກແຂນພະຫວາ. ໂດຍ. ຖືວ່າເປັນມື້ທີ່ວ່າພິເສດໄດ໋ມື້ນີ້ພີ່ນ້ອງເອີຍ ທີ່ວ່າໄດ້ພົບໄດ້ພໍ້ນ້ອງຫວານເພິ່ນ ພົບແບບບັງເອີນເດ້ນີ້ ບໍ່ຄິດບໍ່ຝັນເດ້ວ່າຊິໄດ້ພໍ້ນ້ອງເພິ່ນມື້ນີ້ພີ່ນ້ອງເອີຍ. ເດີ ມາກັບໃຜ? ມາກັບແມ່ເຖົ້າ. ມາກັບແມ່ເຖົ້າ. ໂອ້ ໃສລະ? ແລ້ວກໍ ຂ້າງຫຼັງ ແມ່ເຖົ້າຜູ້ໜຶ່ງອີກຢູ່ ແມ່ເຖົ້າຜູ້ທີສອງ. ຜູ້ທີໜຶ່ງເດ້ ບໍ່ໄດ້ມາຫວາ? ມາ ຢູ່ຄົນລະແຈ ຢູ່ຄົນລະແຈ ວັດກວ້າງເດ້ເນາະ. ໂອ້ ທາງຝັ່ງພຸ້ນພຸ້ນແຫຼະ ແມ່ເຖົ້າເພິ່ນຢູ່ພີ່ນ້ອງເອີຍ. ແຕ່ປີໃໝ່ນີ້ໄປຫຼິ້ນໃສ? ບໍ່ໄດ້ໄປຫຼິ້ນໃສ. ບໍ່ໄດ້ໄປຫຼິ້ນໃສ. ຢູ່ເຮືອນເນາະ. ຄິດວ່າພາກັນໄປທ່ຽວຕອກທ່ຽວຕາດ ບໍ່ໄດ້ໄປເນາະ? ບໍ່ ບໍ່ໄດ້ໄປໃສ. ຄິດວ່າມີຫວານໃຈໄປ. ບໍ່ມີເງິນບໍ່ມີຄຳຢູ່. ບໍ່ ໂດຍ. ທະນະບັດໃໝ່. ມື້ອາລົງພະອາຈານປີໃໝ່ກໍວັນທີ 14 ໜຶ່ງ ແຮມ 12 ຄ່ຳເດືອນ 5 ລາວ ສີ່ ແລ້ວກໍເລີຍເລື່ອນໃສ່ ຫົກ ອອກໃໝ່ເດືອນ 6 ສາເນາະ ແປດ ໃຫ້ມັນເປັນສິລິມົງຄຸນ 10 ເພາະວ່າແຕ່ລະປີເຮົາກໍບໍ່ທັນໄດ້ເອົາຂຶ້ນ 10 ບາດ ພີ່ນ້ອງເອີຍ ເນາະ ເດືອນ 10 ບາດ ຄູບາເດ້ ເພິ່ນວ່າ 10 ບາດເງິນໄທ ພີ່ນ້ອງເອີຍ ມັນຮອດແຮມ 12 ຄ່ຳ ແຕ່ເງິນລາວອັນ 20 ພັນ ຫຼືວ່າ 20 ເດືອນ 6 ລາວ ໃຫ້ເປັນສິລິມົງຄຸນ 10 ບາດ ພີ່ນ້ອງເອີຍ ໃສ່ບາດ ໃຫ້ອຸດົມສົມບູນ ຟ້າຝົນຊົນລະທານ ປະເພນີ ນ້ຳຟ້າສາສະໜາ ໃຫ້ມັນອຸດົມສົມບູນ ສາສະໜາພຸດເນາະ ມາເຂົ້າມາປາ ອຸປະກອນມື້ນີ້ ພຽງພໍ ໃສ່ບາດ ພີ່ນ້ອງເອີຍ ບັດນີ້ກະກຽມເນາະ ສະຖານທີ່ບ່ອນນັ່ງ ການສ້າງສາພັດທະນາ ດ້ວຍວ່າເກັບເກນກັນສະເພາະບາດຕຸນລາເນາະ ບໍ່ທັນໄດ້ສຳເລັດການມຸງກະເບື້ອງ ເປັນກະເບື້ອງ ເປັນເຫຼັກອື່ນໆເນາະ ອັນນີ້ກໍຈະໄດ້ປ່າວກ່າວອອກຕົນຍາດໂຍມ ເປັດບໍ່ ລູກຫຼານຜູ້ມີຈິດໃຈໃສສັດທາ ສະຫຼະຊັບ ສະຫຼະທຶນຮອນ ສະຫຼະການກໍ່ສ້າງເນາະ ເພາະວ່າໃຜມີສັດທາ ກໍຕິດຕໍ່ທາງຄູບາອາຈານເຮົາ ຫຼືວ່າສິລະວັດເນາະ ເພິ່ນຈະໄດ້ຈົດ ໄດ້ແຕ້ມໃຫ້ລາຍລະອຽດ ຜູ້ມີສັດທາຢາກອຸປະໂມທະນາກະເບື້ອງເດີ ພີ່ນ້ອງເດີ 10 ພັນກີບ ລູກເຕົ້າລູກຫຼານ ພໍ່ແມ່ຊາວບ້ານຕຸນລາ ຫຼືວ່າບ້ານໃກ້ເຮືອນຄຽງ ພີ່ນ້ອງ ປັດໄຈ ທີ່ມາຮ່ວມເນາະ ມື້ນີ້ໃນງານບຸນ ມື້ນີ້ໄດ້ພໍ້ນ້ອງເພິ່ນ ພີ່ນ້ອງເອີຍ ກໍດີໃຈເດ້ທີ່ວ່າໄດ້ພໍ້ນ້ອງເພິ່ນ ພີ່ນ້ອງເອີຍ ພໍ້ແບບຄວາມບັງເອີນເນາະ. ເອົາອີ່ຫຼ້າ ໃສ່ບາດ ເດີ ຈຳເປັນຈະໄດ້ແຜ່ ໂດຍ ເປັນກະເບື້ອງເດີ ໂດຍ ສະເພາະບ້ານຕຸນລາເຮົາ ບໍ່ເຄີຍວ່າຈະໄດ້ພໍ້ເພິ່ນເດ້ ພີ່ນ້ອງເອີຍ ມາມື້ນີ້ໄດ້ພໍ້ກໍດີໃຈ ດີໃຈທີ່ວ່າໄດ້ເຫັນນ້ອງເພິ່ນມາໃສ່ບາດ ມາທຳບຸນ ພີ່ນ້ອງເອີຍ ໃນຄະນະ ເປັນຜູ້ໄດ້ ແລ້ວກໍເຮົາຕ້ອງເປັນຜູ້ແບ່ງປັນເນາະ ບັນດາພໍ່ແມ່ ພີ່ນ້ອງ ກຽມໃສ່ບາດບັດນີ້ ພີ່ນ້ອງເອີຍ ລູກເຕົ້າລູກຫຼານມາມື້ນີ້ເນາະ ກະກຽມເດີບັດນີ້ເດີ. ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທະຄຸນັງ ທຳມະຄຸນັງ ສັງຄະຄຸນັງ ພຸດໂທເມນາໂຖ ທຳໂມເມນາໂຖ ສັງໂຄເມນາໂຖ ພວກຂ້ານ້ອຍທັງຫຼາຍ ຂໍເອົາຄຸນພະພຸດ ຂໍເອົາຄຸນພະທຳ ຂໍເອົາຄຸນພະສົງ ມາເປັນທີ່ເພິ່ງຂອງໝູ່ຂ້ານ້ອຍທັງຫຼາຍ ສຸທິນັງ ວະຕະເມ ທານັງ ທານັງເມ ປະລິສຸດທັງ ອາສາວັກຂະຍາວະຫັງ ນິບພານະ ສັງຄະຕັງໂຫຕຸ ທຸຕິຍຳປິ ສຸທິນັງ ວະຕະເມ ທານັງ ທານັງເມ ປະລິສຸດທັງ ອາສາວັກຂະຍາວະຫັງ ນິບພານະ ສັງຄະຕັງໂຫຕຸ ຕະຕິຍຳປິ ສຸທິນັງ ວະຕະເມ ພີ່ນ້ອງເອີຍ ຕອນທີ່ວ່າໃສ່ບາດເນາະ. ບ່າວວິກຍັງຢູ່ທາງເທິງພຸ້ນ ພີ່ນ້ອງເອີຍ ນ້ອງຫວານໃຈເພິ່ນກຳລັງໃສ່ບາດ ພີ່ນ້ອງເອີຍ ຕອນນີ້ກະໃສ່ບາດເອົາພະຂຶ້ນເນາະ. ພ້ອມດ້ວຍຄອບຄົວ ທາງບ້ານຈິກຳໃຫຍ່. ເທີ ເຄື່ອງໃສ່ບາດເພິ່ນ ບ່າວມິກເອີຍ ຄັກເນາະ ບ່າວມິກເນາະ ອະລັງການພິເສດເລີຍເນາະ. ຂໍຈົ່ງໄດ້ຮັບບຸນກຸສົນທັງຫຼາຍເຫຼົ່ານີ້ ທີ່ລູກຫຼານອຸທິດໃຫ້ໃນວັນນີ້. ປັດທ້າຍພີ່ນ້ອງເອີຍ ຍັງແຕ່ສາວໜູນາກັບນ້ອງສາວດວງ. ແລ້ວລະບໍ່ນ້ອງແຕງ? ແລ້ວແລ້ວ ແລ້ວລະບໍ່? ສົງພະລອບສຸດທ້າຍເນາະ ຂອງປີ ກ່ອນຊິເອົາພະຂຶ້ນ ພີ່ນ້ອງເອີຍ ຕ້ອງໄດ້ສົງກ່ອນ ພໍ່ໆແມ່ໆ ພີ່ໆນ້ອງໆ ຂຶ້ນມາສົງເດີນະ ສົງເຢັນເດີ ປີໃໝ່ຟ້າໃໝ່ ໃຫ້ຊຸ່ມໃຫ້ເຢັນ ຄອບຄົວເຮືອນຊານ ບ້ານເມືອງ ໃຫ້ຢູ່ດີມີແຮງເດີ ປີນີ້ໝາກໄມ້ຜົນລະປູກກໍໄດ້. ກຳລັງເຂົ້າສູ່ພິທີສູ່ຂວັນ ຂ້ານ້ອຍໃຈຊື່ນຊອຍຍິນສະອອນ ຂໍອຸມອານອວຍພອນ ໃຫ້ແກ່ພະສານິກອນ ແລະພະລູກຜູ້ຊົງຄຸນມາມາກ ຂ້ານ້ອຍຫາກຂໍວອນ ຂໍຖວາຍພະພອນ ອາດວງດີວິເສດ ຂໍໃຫ້ທ່ານມີສົມເຈັດແມ່ງມະໂນໄມ ສາພາວະຖ້ວນທຸກສິ່ງ ຢ່າໄດ້ມາຂອດກິ່ງກິນໃຈ ຂໍໃຫ້ທ່ານຈົ່ງມີໄຊຊະນະອັນລ້ຳເລີດ ດ້ວຍອຳນາດປະເສີດສາມປະການ ຄືວ່າຄຸນພະຍຸດຕະຍານ ອັນຜ່ອງແຜ້ວຄຸນພະແກ້ວ ແລະດວງທຳຄຸນພະລັດຕະນຳຫຸ່ນຫໍ່ ເປັນວຽງແກ້ວກໍປະການ ຂໍໃຫ້ທ່ານຈົ່ງປະສິດປະສາດພອນ ດ້ວຍພອນອັນດວງດີ ຄືວ່າ ອາຍຸ ວັນນະ ສຸຂະ ພະລະ ອາໂລຄະຍະ ປະຕິພາຫະນະ ອາທິຄຸນນະກອນທຸກເຍືອງ ມີເຕພານຸພາບກະເດືອງທົ່ວທໍລະນີ ເປັນວັນມະ ອະຫັນຕະມະ ໂຫລະນະລຶກ ອາຕິ ອາທິກະ ອັດຕະຖາ ໂສ ພະຄະວາ ຫະ ສຸນັນຕະຄະ ສຸນັນຄະຕັງ ເທຍລະຄາ ອາໂລຄະຍາ ເຕົ້າ ອາໂລຄະຍາ ນະວະເນັງ ປະຕິປັນນະ ອາເປັງ ອາວິໄສ ອາທິປະໄຕ ອາຖ້ວນນະເຈັດ ຈົ່ງສະເດັດເຂົ້າມາຄ້ຳຄູນຄົງ ອາອຸປາສິກາທັງຫຼາຍທຸກຄົນທຸກຄົນ ອາແດ່ຂໍຂ້າເທີນ ອະນຸໂມທາມິ ສາທຸ ສາທຸ. ກະໄດ້ເວລາຜູກແຂນ ມັດແຂນ ພະອາຈານ ຄູບາ ແລະກະໝ່ອມຈົວ ພີ່ນ້ອງເອີຍ ໄດ້ເວລາຜູກແຂນມັດແຂນແລ້ວເນາະ ຕອນນີ້ ໃນລອບແຫ່ງປີ ພີ່ນ້ອງເອີຍ. ມັດແຂນໃຫ້ຄູບາອາຈານເພິ່ນ ເນື່ອງໃນສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ວ່າປີໃໝ່ເດ້ນີ້ ເອົາພະຂຶ້ນເນາະ ແມ່ອອກຜູກໄວ້ແລ້ວ ອາຈານບໍ່ໄດ້ໄປທາງອື່ນແລ້ວບາດນີ້. ແມ່ອອກດວງ ມັດໄວ້ດົນໆໂລດເດີ ທຳພະສາສະໜາ. ແລ້ວງານນີ້ພີ່ນ້ອງເອີຍ. ບອກວ່າຕຸກຕິກບໍ່ໄດ້ເລີຍເນາະ. ຢ່າເດີ ຄັນຜູ້ໃດກໍໄດ້. ມົນຕ່າງຫາກເດີ. ມົນຢູ່ຄ້ຳພະສາສະໜາ. ບໍ່ໄປທາງອື່ນເດ້ອາຈານ ມົນໄວ້ຢູ່ນີ້ແຫຼະ. ບໍ່ໄປທາງອື່ນ. ໂດຍ ໂອ້ ມາກິນນິມົນນີ້ຊິໄດ້ຢູ່ວັດ ບໍ່ໄດ້ໄປໃສເລີຍ. ບໍ່ໄດ້ຢາກເຮັດບຸນເຮັດວັດເດີ ບໍ່ນີ້ເດີ. ເດ້ ປີໃໝ່ຟ້າໃໝ່ ຂ້ອຍຢາກສູດຢາກຫຍັງກໍຢູ່ວັດເດີ ບໍ່ຕ້ອງໄປເຮືອນເດີ ເພິ່ນບອກໃຫ້ຢູ່ແຕ່ນີ້ເດ້. ຢູ່ເປັນຮົ່ມໂພຮົ່ມໄຊ ຄ້ຳພະສາສະໜາ ໃຫ້ພະສາສະໜາຮຸ່ງເຮືອງເຫຼືອງເຫຼື້ອມ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ອາຍຸໝັ້ນຂວັນຍືນ. ສາທຸຄືກັນ ຄົນມະນຸດມະນາຕໍ່ໄປເດີ. ໂດຍ ເດ້ ຢູ່ເປັນຮົ່ມໂພຮົ່ມໄຊ ຄ້ຳພະສາສະໜາເດ້. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຫາຍທຸກຫາຍໂສກ ຫາຍໂລກຫາຍໄພເດີ. ສິ່ງໃດທີ່ວ່າເຄີຍວາຈາຜິດພາດໄປ ອະໂຫສິກຳໃຫ້ເດີ. ໂອ້ຍ ເຈົ້າໜ້ອຍ ມັນໄດ້ຜາຍນີ້ ມົນຢູ່ເດີ. ບໍ່ມີຜາຍ ຜາຍເບິດແລ້ວ. ຢູ່ດີມີແຮງເດີ ປີໃໝ່ຟ້າໃໝ່ ທຸກໆອົງ ຈົວໂກະ. ເອົ້າ ແນມເບິ່ງແຕ່ໃກ້ເນາະ ຈົວນີ້ເຄັ່ງຕຶງຂະໜາດ ບໍ່ມີຮອຍຍິ້ມເດ້ເນາະ. ຕ້ອງໃຫ້ມີຮອຍຍິ້ມຕອນນັ້ນເນາະ ຈົວເນາະ. ຢູ່ດີມີແຮງເດີ ທຸກອົງ. ອົງນີ້ຊື່ຫຍັງ? ທິງທິງ. ໂອ້ ຊື່ເປັນຕາແພງ ທິງທິງ ອົງທິງທິງ. ເອີ ນະ ຢູ່ດີມີແຮງເດີ ໝ່ອມຈົວ. ຈົວເບິດຕິແຖວນີ້ແມ່ນບໍ່? ບໍ່ແມ່ນບໍ່? ຈົວຫຍັງນີ້? ຈົວວາດ ຈົວວາດ ວາດສະໜາ. ໂອ້ ສົມຊື່ເນາະ. ອົງນີ້ຈົວຊື່ ຈົວແຫຼ. ໂອ້ ບໍ່ໄດ້ແຫຼຄືຊື່ເນາະ. ບໍ່ໄດ້ຢອກຈົວ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຖືວ່າທາງພະສາສະໜາລາວເນາະ ທີ່ວ່າມື້ນີ້ ທັງໃສ່ບາດ ພີ່ນ້ອງເອີຍ ແລ້ວກະຫົດສົງພະພຸດທະຮູບຄັ້ງສຸດທ້າຍເນາະ ຂອງປີ ພີ່ນ້ອງເອີຍ ແລ້ວກະພ້ອມມັດແຂນ ເອົາຂຶ້ນປະທັບຢູ່ບັນລັງ ແລ້ວກະຜູກແຂນຄູບາອາຈານພ້ອມ ພີ່ນ້ອງເອີຍ. ມື້ນີ້ເນື່ອງໃນວັນສຸດທ້າຍຂອງສົງການປີໃໝ່ລາວ ພີ່ນ້ອງເອີຍ ທີ່ວ່າພໍ່ໆແມ່ໆຫຼາຍຄົນເນາະ ລຸງປ້າອາວອາເພິ່ນ ທີມງານສາຍບຸນນີ້ແຫຼະ ພີ່ນ້ອງເອີຍ ເພິ່ນພາກັນມາເນາະ ມາຮັບຂວັນ ຖ້າຊິວ່າຈັ່ງໜຶ່ງກະແບບປະເພນີອັນດີງາມຂອງລາວ ແບບຄຳທີ່ບູຮານເພິ່ນວ່າເນາະ ຮີດບໍ່ໃຫ້ໝອງ ຄອງບໍ່ໃຫ້ເສົ້າ ພີ່ນ້ອງເອີຍ. ສິ່ງໃດທີ່ວ່າເພິ່ນໄດ້ເຄີຍຖື ເຄີຍປະຕິບັດກັນມາແຕ່ບູຮານນະການເນາະ ກະແມ່ນໄດ້ເຮັດເສັດສິ້ນເປັນທີ່ລຽບຮ້ອຍ ພີ່ນ້ອງເອີຍ ຕອນນີ້ເນາະ. ກະມີແຕ່ວ່າຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີເນາະ. ກ່ອນອື່ນສາວໜູນາກາບຂອບອົກຂອບໃຈຜູ້ໃຫຍ່ໃຈບຸນສູ່ຜູ້ສູ່ຄົນ ແລະ ພໍ່ແມ່ພີ່ນ້ອງ FC ສູ່ໝ່ອງສູ່ບ່ອນ ທີ່ເຂົ້າມາຮັບເບິ່ງຮັບຊົມ ແລະ ໃຫ້ກຳລັງໃຈສາວໜູນາມາແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາ. ສາວໜູນາກໍຂໍອວຍໄຊໃຫ້ພອນໃຫ້ສູ່ຜູ້ສູ່ຄົນຈົ່ງມີຄວາມສຸກກາຍສະບາຍໃຈເດີເນາະ. ການເງິນການງານກໍຂໍໃຫ້ເຮັງໆປັງໆສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສຳລັບຄລິບນີ້ສາວໜູນາຂໍກ່າວຄຳວ່າ ສະບາຍດີ ບາຍບາຍ.